ຂ້າພະເຈົ້າກໍມີເວລາ 1 ອາທິດ ແລ່ນທຸກຢ່າງ. ພໍດີປະເທດເຢຍລະມັນຮັບຂ້າພະເຈົ້າ 3 ມື້ຕໍ່ມາໄດ້ວີຊາມາປະເທດເຢຍລະມັນ ກໍເລີຍມາຂໍລີ້ໄພຢູ່ປະເທດເຢຍລະມັນ. ນີ້ເປັນ ເຈົ້າ ທີ່ມາທີ່ໄປ. ເຈົ້າ. ອັນນັ້ນທີ່ມາທີ່ໄປ. ເຈົ້າ. ທີ່ວ່າໄປຢູ່ເຢຍລະມັນ. ບັດນີ້ກັບເຂົ້າມາຄຳຖາມຫຼັກໆ ດຣ. ບຸນທອນໄດ້ຮຽນ ກະແມ່ນໄດ້ຮັບທຶນການສຶກສາຈາກລັດຖະບານລາວ. ໂຕນີ້ເຂົາຊິບໍ່ວ່າເນລະຄຸນບໍ່? ສະບາຍດີບັນດາທ່ານ, ມື້ນີ້ວິທະຍຸເອເຊຍເສລີກໍໄດ້ມີໂອກາດສຳພາດ ດຣ. ບຸນທອນ ຈັນທະລາວົງ ວີເຊີ ນັກເຄື່ອນໄຫວດ້ານການເມືອງໃນລາວ ຫຼືວ່າເປັນປະທານພັນທະມິດປະຊາທິປະໄຕໃນລາວ. ດຣ. ບຸນທອນນີ້ກໍເປັນຄົນໜຶ່ງ ຫຼືວ່າຂາປະຈຳທີ່ວິພາກວິຈານລັດຖະບານລາວເປັນປະຈຳຊັ້ນຕໍ່ໄປ. ກໍຕ້ອງຂໍຂອບໃຈ ດຣ. ບຸນທອນ ທີ່ສະຫຼະເວລາມາຮ່ວມສົນທະນາໃນຄັ້ງນີ້. ສະບາຍດີ ດຣ. ບຸນທອນ. ເຈົ້າ ສະບາຍດີທ່ານອຸ່ນແກ້ວ. ເຈົ້າ ສະບາຍດີ. ກໍຕ້ອງຂໍອະນຸຍາດເກີ່ນໆໄວ້ກ່ອນເນາະ, ຊິຖາມກົງໄປກົງມາເນາະ. ກະອອກໂຕໄວ້ກ່ອນຊະ, ອັນນີ້ກະບໍ່ແມ່ນວ່າເປັນຜູ້ສະໜັບສະໜູນລັດຖະບານລາວອີ່ຫຍັງດອກ, ແຕ່ວ່າໃນເວລາທີ່ສຳພາດຜູ້ທີ່ວິພາກວິຈານລັດຖະບານລາວຫັ້ນນະ, ແນ່ນອນລະ ກະຕ້ອງເອົາ ຜູ້ສຳພາດນີ້ກະຕ້ອງເອົາຂໍ້ມູນຝ່າຍລັດຖະບານລາວມາແຍ້ງຫັ້ນນະ, ເພື່ອໃຫ້ການສຳພາດ ຫຼືວ່າການສົນທະນານີ້ມັນຄົບຖ້ວນ, ໃຫ້ຜູ້ຊົມນີ້ໄດ້ຮັບຂໍ້ມູນຢ່າງຄົບຖ້ວນຊັ້ນຕໍ່ໄປເນາະ. ເວົ້າເລື່ອງການສຶກສາຂອງ ດຣ. ບຸນທອນເລີຍ, ກ່ອນທີ່ວ່າຈະເຂົ້າຄຳຖາມຫຼັກໆ, ດຣ. ບຸນທອນຈົບການສຶກສາດ້ານຫຍັງ ແລະ ປັດຈຸບັນນີ້ເຮັດຫຍັງ? ຂ້າພະເຈົ້າຈົບການສຶກສາມະຫາວິທະຍາໄລດ້ານໝໍຝ່າຍທົ່ວໄປທີ່ປະເທດເຊໂກສະໂລວາກີ ແລະ ປັດຈຸບັນນີ້ໄດ້ເປັນທ່ານໝໍເນາະ ຝ່າຍຂະແໜງພາຍໃນ ແລ້ວກະເຈຣິອາທຣີ ຫຼືວ່າຝ່າຍຄົນອາວຸໂສເນາະ ຫຼືວ່າຜູ້ຊະລາ ເປັນຂະແໜງພິເສດ. ປັດຈຸບັນນີ້ກໍເປັນຫົວໜ້າທ່ານໝໍ ຊຶ່ງພາສາເຢຍລະມັນເຂົາເອີ້ນວ່າໂອເບີແອສຕິນ ຢູ່ທີ່ປະເທດເຢຍລະມັນ. ຖືວ່າຮຽນແພດທົ່ວໄປເນາະ, ພາສາຢູ່ລາວເຂົາຮ້ອງວ່າແພດທົ່ວໄປ. ເຈົ້າ ເມື່ອກ່ອນຈົບມະຫາວິທະຍາໄລຢູ່ປະເທດເຊໂກສະໂລວາກີ ແມ່ນຈົບໝໍທົ່ວໄປ ໝາຍຄວາມວ່າທຸກຄົນຕ້ອງຈົບມະຫາວິທະຍາໄລຂະແໜງນີ້ວ່າຊັ້ນຊະ. ຫຼັງຈາກຈົບມະຫາວິທະຍາໄລຂະແໜງນີ້ແລ້ວ ຈະຕ້ອງໄປທຳງານຢູ່ໂຮງພະຍາບານ ແລ້ວກະເຂົ້າຂະແໜງພິເສດ ຮີບໂຮມເອົາປະສົບປະການ ແລ້ວກະສອບເສັງເອົາຂະແໜງພິເສດ ແລ້ວຂ້າພະເຈົ້າໄດ້ມາສອບເສັງເອົາຂະແໜງພິເສດ ຝ່າຍຂະແໜງພາຍໃນ ເປັນທ່ານໝໍຕ່າງປະເທດມາຢູ່ປະເທດເຢຍລະມັນ. ຫຼັງຈາກນັ້ນກະເສັງເອົາເປັນທ່ານໝໍຢູ່ໃນປະເທດເຢຍລະມັນ. ສະຫຼຸບລວມແລ້ວກະເສັງທັງໝົດສາມຄັ້ງ ຈຶ່ງຄ່ອຍໄດ້ຂຶ້ນເປັນທ່ານໝໍຂັ້ນສູງ ຫຼືວ່າຫົວໜ້າທ່ານໝໍເນາະ. ເມື່ອກ່ອນເນາະ ຂ້າພະເຈົ້າຢູ່ປະເທດລາວ ກະພາຍຫຼັງຈົບອຸດົມວຽງຈັນ ເພິ່ນເອີ້ນເນາະ ເຈົ້າ ກະໄດ້ຖືກຄັດເລືອກຈາກລັດຖະບານ ສປປ ລາວ 1983 ໃຫ້ມາຮຽນໝໍຢູ່ປະເທດເຊໂກສະໂລວາກີ. ຂ້າພະເຈົ້າກະມີຄວາມຕັ້ງໃຈວ່າ ຮຽນຈົບກະຊິກັບເມືອລາວ ແລະ ຕັ້ງໃຈເນາະ ກະໄດ້ເປັນທ່ານໝໍເກັ່ງໃນສະໄໝນັ້ນ ໄດ້ດິບໂລມແດງນຳເພິ່ນວ່າຊັ້ນຊະ. ກະພູມໃຈ ຄິດວ່າຊິກັບລາວ ຕັ້ງໃຈອີ່ຫຼີ ສົ່ງປຶ້ມສົ່ງຫຍັງກັບເພິ່ນ. ແຕ່ວ່າສະໄໝນັ້ນຢູ່ເອີຣົບຕາເວັນອອກ ເຂົາເຈົ້າກຳລັງປ່ຽນເປັນປະຊາທິປະໄຕເນາະ ກະມີຄວາມຫວັງຢາກໃຫ້ປະເທດລາວນີ້ປ່ຽນແປງເປັນປະຊາທິປະໄຕຄືກັນເນາະ. ເພາະວ່າຕອນຮຽນຢູ່ມະຫາວິທະຍາໄລກໍໄດ້ຮຽນຮູ້ເລື່ອງລະບົບການປົກຄອງຝ່າຍຄອມມູນິດເປັນແນວໃດ, ມີການສົນທະນາຢູ່ມະຫາວິທະຍາໄລກັບບັນດາພວກນັກສຶກສານຳກັນ ກັບສາດສະດາຈານສອນວິຊາມາກເລນິນ ແລ້ວກໍສົນທະນາກັນຫຼາຍ ເພາະວ່າປະເທດເຊໂກສະໂລວາກີກຳລັງປ່ຽນແປງເປັນປະຊາທິປະໄຕ. ເຮົາໄດ້ຮຽນຮູ້ຊາບຊຶ້ງເຖິງລະບົບປະຊາທິປະໄຕວ່າເປັນລະບົບທີ່ຖືກຕ້ອງ, ຈະນຳລະບົບຄອມມູນິດນີ້ໄປນີ້ ຈະບໍ່ມີອະນາຄົດອັນທີ່ຖືກຕ້ອງ ເພາະວ່າມັນເປັນລະບົບການປົກຄອງທີ່ເປັນຜະເດັດການ, ປະຊາຊົນບໍ່ໄດ້ມີສິດສຽງອັນແທ້ຈິງຫັ້ນນະ, ຈຶ່ງເລີຍມີການເຄື່ອນໄຫວທາງການເມືອງຕໍ່ຕ້ານລັດຖະບານລາວວ່າຊັ້ນ. ຊ່ວງນັ້ນປີໃດຫັ້ນນະ? 1990 ພໍດີ ຂ້າພະເຈົ້າກຳລັງຈົບມະຫາວິທະຍາໄລຕອນນັ້ນ ສອບເສັງ ແລ້ວກໍເປັນໄລຍະທີ່ວ່າມີການເຄື່ອນໄຫວແຮງ ຂະບວນນັກສຶກສາທີ່ທຳການປະທ້ວງຢູ່ຕໍ່ໜ້າສະຖານທູດລາວ. ທຳອິດເຂົາເຈົ້າປະທ້ວງຢູ່ປະເທດໂປແລນເນາະ, ຂ້າພະເຈົ້າບໍ່ໄດ້ເຂົ້າຮ່ວມ. 2 ອາທິດຕໍ່ມາມີການປະທ້ວງຢູ່ຕໍ່ໜ້າສະຖານທູດ ສປປ ລາວ ຢູ່ປຣາກ. ນະຄອນຫຼວງປຣາກເນາະ ປະເທດເຊໂກສະໂລວາກີສະໄໝນັ້ນ ຂ້າພະເຈົ້າກໍຕັດສິນໃຈເຂົ້າຮ່ວມ. ຕອນຕັດສິນໃຈເຂົ້າຮ່ວມປະທ້ວງກໍຖືວ່າຕັດສິນໃຈບໍ່ກັບຄືນລາວເລີຍ ເພາະວ່າການປະທ້ວງຖືວ່າເປັນການຂັດແຍ່ງສົມຄວນເນາະ 2 ອາທິດປະທ້ວງຢູ່ຕໍ່ໜ້າສະຖານທູດ ສປປ ລາວ ຢາກໃຫ້ມີການປ່ຽນແປງຄືກັນກັບຢູໂຣບຕາເວັນອອກ ກໍມີຄວາມຫວັງ ເຈົ້າ ຄັນວ່າມີການປ່ຽນແປງ ຈະກັບຄືນລາວອີກ. ທັງໆທີ່ເຮົາກະໄດ້ຮຽນທິດສະດີມາກ ແລະກະໄດ້ຮຽນ ເຂົາຮ້ອງວ່າ ເລື່ອງແນວຄິດການເມືອງຢ່າງເຕັມທີ່ຊັ້ນຕໍ່ໄປ ກ່ອນທີ່ວ່າຈະໄດ້ມາຮຽນຢູ່ຕ່າງປະເທດ ບໍ່ຊາບຊຶມເດຫວາ? ທີ່ຈິງແລ້ວຂ້າພະເຈົ້າໄດ້ຮຽນຫຼາຍລະບົບມາກເລນິນເນາະ ຢູ່ມະຫາວິທະຍາໄລກໍໄດ້ຮຽນ ຢູ່ລາວພຸ້ນກໍຮູ້ວ່າແຫຼະ ເພິ່ນສອນທັງທຸກຢ່າງເນາະ. ມາຮຽນຢູ່ປະເທດເຊໂກສະໂລວາກີ ເຖິງວ່າຮຽນວິຊາໝໍກໍຕາມ ແຕ່ກໍມີການຮຽນຮູ້ລະບົບມາກເລນິນຫຼາຍ. ແຕ່ວ່າພາຍຫຼັງຮຽນຫຼາຍປານໃດນະ ແລ້ວພວກເຮົາມາຮູ້ຈັກກັບລະບົບປະຊາທິປະໄຕທີ່ເຂົາເຈົ້າປົກຄອງກັນຢູ່ໃນປະເທດຕາເວັນຕົກທີ່ເປັນປະຊາທິປະໄຕ ເຮົາມາສົມທຽບໃສ່ກັນແລ້ວຮູ້ວ່າລະບົບການປົກຄອງແບບມາກເລນິນນີ້ເປັນລະບົບຜະເດັດການທີ່ວ່າ ຂ້າພະເຈົ້າກໍລົງເລິກໄປຫຼາຍ ແລະ ລະບົບນີ້ນີ້ເປັນລະບົບທີ່ເຫັນວ່າມັນບໍ່ໄດ້ນຳອະນາຄົດອັນຖືກຕ້ອງ ບໍ່ໄດ້ນຳສິດເສລີພາບມາໃຫ້ປະຊາຊົນຢ່າງຖືກຕ້ອງເນາະ. ໂອເຄ ຈຶ່ງວ່າຕັດສິນໃຈ. ເຈົ້າ ແລ້ວຄິດຈັ່ງໃດຊັ້ນນະ ຄ່ອຍໄປຢູ່ເຢຍລະມັນພຸ້ນ? ໂອ້ ມັນກະມີປະຫວັດເນາະ. ທີ່ຈິງແລ້ວຂ້າພະເຈົ້າກໍບໍ່ໄດ້ຢູ່ຊື່ໆ ຊິອອກມາຕໍ່ສູ້ເນາະ. ທີ່ຈິງແລ້ວສະໄໝນັ້ນຫັ້ນ 1988 ຫັ້ນມີ ເພິ່ນເອີ້ນວ່າຈິນຕະນາການໃໝ່ເນາະ ເປເຣສຕຣອຍກາ ຢູ່ໃນຂະບວນນັກສຶກສານີ້ ທາງພາກລັດເພິ່ນກໍມາເຜີຍແຜ່ ໄດ້ຮຽກເຊີນນັກສຶກສາໄປປະຊຸມນຳທູດ ສປປ ລາວ ວ່ານັກສຶກສາທຸກຄົນໃຫ້ມາປະຊຸມ ມີຈິນຕະນາການໃໝ່ ຄັນເຫັນວ່າພາກລັດ ຫຼື ການປົກຄອງອັນໃດບໍ່ຖືກຕ້ອງ ກໍໃຫ້ສະເໜີນະ ທາງພາກລັດຊິນຳໄປແກ້ໄຂ ເພິ່ນວ່າຊັ້ນເດເນາະ. ພວກເຮົາກໍສະເໜີໄດ້ 1988 2 ປີກ່ອນການປະທ້ວງ ກໍໄດ້ສະເໜີຂໍ້ພິພາດຫຼາຍຢ່າງ. ສະໄໝນັ້ນການປົກຄອງໃນລາວມັນບໍ່ມີລັດຖະທຳມະນູນເນາະ ແລ້ວກໍມີການສໍ້ໂກງ ພວກເຮົາກໍສັງເກດເຫັນ ມີທູດ ສປປ ລາວ ຢູ່ປະເທດເຊໂກສະໂລວາກີ ກໍມີການສໍ້ໂກງ. ພວກເຮົາເກັບກຳຂໍ້ມູນໄດ້ ກໍໄດ້ນຳສະເໜີໄປຫາລັດຖະບານລາວພຸ້ນລະ ໄປຫາທ່ານນາຍົກສະໄໝນັ້ນ ກໍແມ່ນທ່ານໄກສອນ ພົມວິຫານ ເປັນນາຍົກເນາະ ເປັນທາງເລຂາທິການພັກປະຊາຊົນປະຕິວັດລາວ. ຫຼັງຈາກທີ່ພວກເຮົາສະເໜີເປັນຂໍ້ນັກສຶກສານຳກັນ ໂຮມກັນເປັນ ຮີບໂຮມເປັນຂໍ້ສະເໜີເປັນທາງການເນາະ ເພາະວ່າແຕ່ລະຄົນສະເໜີແລ້ວ ຮູ້ສຶກວ່າເພິ່ນຫັ້ນ ແທນທີ່ຊິເອົາຄຳສະເໜີພວກເຮົາໄປແກ້ໄຂຫັ້ນ ເພິ່ນພະຍາຍາມບັນທຶກວ່າພວກເຮົານີ້ເປັນນັກສຶກສາຫົວແຂງ ຈົນພວກເຮົາເປັນຢູ່ໃນບັນຊີດຳເນາະ. ພວກເຮົາກໍເລີຍຮີບໂຮມຂໍ້ສະເໜີທັງໝົດ ຍື່ນໄປຫາທ່ານໄກສອນ ພົມວິຫານ ສະໄໝນັ້ນ ຂໍ້ສະເໜີໃນການແກ້ໄຂການປົກຄອງບໍ່ຖືກຕ້ອງຫຍັງແດ່ ເພາະວ່າເພິ່ນສະເໜີມາຈິນຕະນາການໃໝ່ ພວກເຮົາກໍສະເໜີໄປໃນນັ້ນ. ແທນທີ່ວ່າເພິ່ນຊິນຳເອົາຄຳສະເໜີພວກເຮົາໄປແກ້ໄຂ ແຕ່ວ່າພວກເພິ່ນກໍເລີຍພະຍາຍາມສືບສວນ ຕິດຕາມພວກເຮົາຢູ່ໃນບັນຊີດຳ ແລ້ວກະມີການຂົ່ມຂູ່ຫຼາຍຢ່າງ ຈະເອົາພວກເຮົານີ້ຈະຕ້ອງຖືກສົ່ງລາວ ຂົ່ມຂູ່ຫຍັງ. ສ່ວນຫຼາຍພວກເຮົາກະເຫັນວ່າແນວໃດເພິ່ນກະຂົ່ມຂູ່ແບບຊີ້ ກະເລີຍທຳການຮ່ວມກັບນັກສຶກສາເອີຣົບຕາເວັນອອກເນາະ ສະໄໝນັ້ນ. ເພາະວ່າເວລາເຮັດຄຳສະເໜີໄປນະ ພວກເຮົາກໍບໍ່ມີແຕ່ສົ່ງໄປລາວ ໄດ້ສົ່ງໄປຫານັກສຶກສາລາວຢູ່ທຸກໆປະເທດໃນເອີຣົບຕາເວັນອອກ. ສະໄໝນັ້ນມີນັກສຶກສາລາວ 8,000 ຄົນໃນທົ່ວເອີຣົບຕາເວັນອອກ ແລະ ພວກເຮົາມີຄວາມຫວັງວ່າ ຄັນພວກເຮົາຮ່ວມມືກັນໃນຈຳນວນ 8,000 ຄົນນັ້ນ ຈະສາມາດຜັກດັນໃຫ້ການປົກຄອງໃນລາວປ່ຽນໄປສູ່ປະຊາທິປະໄຕ ຄືກັນກັບເອີຣົບຕາເວັນອອກສະໄໝນັ້ນຊັ້ນນະ. ເວລາພວກເຮົາສົ່ງໄປແລ້ວ ທາງການລາວແທນທີ່ເພິ່ນຊິແກ້ໄຂ ເພິ່ນກັບມາເອົາຄວາມຜິດນຳພວກເຮົາ ພວກເຮົາເລີຍເວົ້າກັນວ່າພວກເຮົາຈະຕ້ອງເຮັດການປະທ້ວງເນາະ ຢາກບໍ່ຢາກ ເພິ່ນກະຕູວ່າເປັນເສືອແລ້ວຫັ້ນນະ ກໍເລີຍວ່າພວກເຮົາຕ້ອງທຳການປະທ້ວງບຸກສຸດຂີດເພື່ອໃຫ້ເກີດການປ່ຽນແປງ. ຫຼັງຈາກທີ່ວ່າເຮັດການ ແລ້ວໄປເຢຍລະມັນຈັ່ງໃດບາດນີ້? ບາດນີ້ຫຼັງຈາກເຮັດການປະທ້ວງແລ້ວນີ້ ຂ້າພະເຈົ້າຍັງບໍ່ຄິດວ່າຊິໂຕນໜີໄດ້ ຍັງມີຄວາມຫວັງຢາກກັບລາວຢູ່ເນາະ. ພໍດີກໍຮຽນຈົບຕອນນັ້ນແດ່ ແລ້ວກະຕໍ່ມາແລ້ວທາງການ ສປປ ລາວ ໄດ້ສົ່ງຈົດໝາຍຫາລັດຖະບານປະເທດເຊໂກສະໂລວາກີເນາະ ວ່າໃຫ້ສົ່ງຜູ້ນຳພານັກສຶກສາລາວ ສະໄໝນັ້ນມີ 14 ຄົນ ຜູ້ນຳພາຂະບວນນັກສຶກສາລາວ ແລ້ວມີຂ້າພະເຈົ້າຜູ້ໜຶ່ງເນາະ ເພິ່ນບອກວ່າໃຫ້ລັດຖະບານເຊໂກສະໂລວາກີສົ່ງ 14 ຄົນນີ້ກັບຄືນລາວດ່ວນ. ແຕ່ວ່າໂຊກດີທີ່ລັດຖະບານປະເທດເຊໂກສະໂລວາກີສະໄໝນັ້ນ ເພິ່ນໄດ້ປະຊຸມພວກເຮົາດ່ວນ ແລ້ວບອກວ່າເພິ່ນຫັ້ນ ບໍ່ສາມາດທີ່ຈະສົ່ງພວກເຮົາຄືນທາງການໄດ້ ເພາະວ່າເພິ່ນປ່ຽນແປງເປັນປະຊາທິປະໄຕແລ້ວ. ແຕ່ວ່າສັນຍາລະຫວ່າງປະເທດເຊັກໂກສະໂວາກີກັບ ສປປ ລາວ ຍັງມີຢູ່. ສະນັ້ນເພິ່ນກໍບອກວ່າ ຄັນພວກທ່ານມີທາງອື່ນໄປໄດ້ກໍໄປໂລດ ເພາະວ່າເພິ່ນຫັ້ນບໍ່ສາມາດທີ່ຈະຊ່ວຍພວກເຮົາໄດ້. ກໍພວກເຮົາກໍເລີຍ ຂ້າພະເຈົ້າກໍມີເວລາໜຶ່ງອາທິດແລ່ນທຸກຢ່າງ. ພໍດີປະເທດເຢຍລະມັນຮັບຂ້າພະເຈົ້າ ສາມມື້ຕໍ່ມາໄດ້ວີຊາມາປະເທດເຢຍລະມັນ ກໍເລີຍມາຂໍລີ້ໄພຢູ່ປະເທດເຢຍລະມັນ. ນີ້ເປັນ ເຈົ້າ ທີ່ມາທີ່ໄປ. ເຈົ້າ. ອັນນັ້ນທີ່ມາທີ່ໄປ. ເຈົ້າ. ທີ່ວ່າໄປຢູ່ເຢຍລະມັນ. ບັດນີ້ກັບເຂົ້າມາຄຳຖາມຫຼັກໆ ດຣ. ບຸນທອນໄດ້ຮຽນ ກະແມ່ນໄດ້ຮັບທຶນການສຶກສາຈາກລັດຖະບານລາວ. ໂຕນີ້ເຂົາຊິບໍ່ວ່າເນລະຄຸນບໍ່? ຄັນຊິເວົ້າວ່າເນລະຄຸນກໍບໍ່ແມ່ນເນາະ ເພາະວ່າທຶນນີ້ນະ ເວົ້າງ່າຍໆ ມັນບໍ່ແມ່ນທຶນຂອງລັດຖະບານລາວເດ້ ມັນທຶນຂອງປະເທດເຊັກໂກສະໂວາກີທີ່ຊ່ວຍເນາະ. ບໍ່ແມ່ນລັດຖະບານລາວເປັນຜູ້ຈ່າຍເງິນນີ້ ບໍ່ແມ່ນ. ພວກເຮົາໄດ້ຮູ້ຈາກວ່າ ໂອ້ ທຶນນີ້ແມ່ນການຊ່ວຍເຫຼືອຂອງປະເທດເຊັກໂກສະໂວາກີ. ໃນເມື່ອເພິ່ນຊ່ວຍເຫຼືອປະເທດໃດໜຶ່ງ ສົ່ງນັກສຶກສາໄປຮຽນ ເພິ່ນກໍຢາກໃຫ້ນັກສຶກສາຮຽນຮູ້ ກັບຄືນໄປສ້າງສາພັດທະນາປະເທດຊາດເນາະ. ຂ້າພະເຈົ້າກໍມີຄວາມຫວັງຄືກັນ ຢາກເອົາວິຊາທີ່ຮຽນຈົບກັບຄືນໄປເນາະ. ແຕ່ວ່າພາຍຫຼັງທີ່ປະເທດເຊັກໂກສະໂວາກີເພິ່ນມີການປ່ຽນແປງໄປສູ່ປະຊາທິປະໄຕ ເຮົາກໍຢາກໃຫ້ປະເທດເຮົາມີປະຊາທິປະໄຕຄືກັບປະເທດເພິ່ນເນາະ. ກໍມີຄວາມຫວັງທີ່ຕ້ອງການຢາກໃຫ້ມີການປ່ຽນແປງ. ສະນັ້ນ ອຸດົມການໃນການຮຽນຮູ້ນີ້ ຄັນພາກລັດສົ່ງມາຮຽນ ບໍ່ໝາຍຄວາມວ່າລະບົບອັນໃດມັນຈັ່ງຊິເປື້ອນເປິປານໃດ ກໍໃຫ້ພວກເຮົາຫຼັບຕານຳເນາະ. ຜິດປານໃດກໍຕ້ອງເຮັດຕາມ. ສຳລັບຂ້າພະເຈົ້າ ແລະ ຄັນນັກສຶກສາທີ່ສົ່ງໄປຮຽນຮູ້ ໃນເມື່ອຮຽນຮູ້ວ່າອັນໃດຖືກອັນໃດຜິດ ເຮົາຈະຕ້ອງຕັດສິນໃຈໄປເສັ້ນທາງທີ່ເຫັນວ່າມັນຖືກຕ້ອງເນາະ.